ຊ່ວງນີ້ຊຸບຜັກລາວກຳລັງເປັນກະແສຢູ່ໃນເມືອງໄທນະທຸກຄົນເນາະ. ມື້ນີ້ມາມອງເອລິນ ເອລິນກໍເລີຍຊິມາເຮັດກິນໜ້ອຍໜຶ່ງເນາະ, ກິນຄູ່ກັນກັບປາແຫ້ງທອດກອບໆ ໄປຊີ້ ກິນກັບເຂົ້າໜຽວຮ້ອນໆ ຈະແມ່ນເຂົ້າກັນດີຄັກທຸກຄົນ. ເຮັດກໍບໍ່ໄດ້ຍາກເນາະ, ເຮັດງ່າຍໆ ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຜູ້ໃດມີຜັກອັນໃດກໍໃສ່ໄປຕາມຜັກທີ່ຕົວເອງມັກກິນເລີຍເນາະ. ມື້ນີ້ມາມອງເອລິນ ເອລິນຢູ່ພີ້ ບໍ່ຄ່ອຍມີຜັກມີຫຍັງຫຼາຍເນາະ, ກໍຊິໃສ່ເປັນໝາກຖົ່ວເບີ ແລ້ວກໍຕາມດ້ວຍເຫັດນາງລົມ. ຜູ້ໃດມັກເຫັດອັນໃດກໍໃສ່ໄປໄດ້ຕາມໃຈມັກເນາະ. ມື້ນີ້ຄິດຢາກກິນເຫັດນາງລົມກໍໃສ່ເປັນເຫັດນາງລົມ, ແລ້ວກໍຢູ່ພີ້ມີໜໍ່ໄມ້ຝຣັ່ງ ກໍຊິໃສ່ເປັນໜໍ່ໄມ້ຝຣັ່ງສີຂາວນີ້ ເອົາມາໜຶ້ງໃສ່ກັນເນາະ, ກໍໜຶ້ງປະໄວ້ຫັ້ນ. ແລ້ວເຮົາກໍຊິມາຈີ່ກະທຽມ ຫອມແດງ ໝາກເຜັດກ່ອນ. ຈີ່ແລ້ວເຮົາກໍຊິກັບໄປເບິ່ງຜັກເຮົາ ມັນກໍສຸກແລ້ວ ເຮົາກໍຈະເອົາອອກມາ ເອົາອອກມາພັກປະໄວ້ໃຫ້ມັນເຢັນຕົວລົງກ່ອນ. ແລ້ວອັນນີ້ເຄື່ອງຫອມທີ່ເຮົາຈີ່ມັນກໍໄດ້ແລ້ວເນາະ, ຈີ່ໃຫ້ຈົນສຸກແບບນີ້ເລີຍທຸກຄົນ. ຈີ່ໄດ້ແບບຊີ້ແລ້ວ ເຮົາກໍຊິໄປຕຽມຂົ້ວງາກັນເລີຍ. ເຮົາກໍຊິຂົ້ວງາໄປໃຫ້ງາຂອງເຮົາມັນມີຄວາມຫອມເນາະທຸກຄົນເນາະ. ຫຼັງຈາກງາຂອງເຮົາມັນມີຄວາມຫອມແລ້ວລຽບຮ້ອຍແລ້ວ ເຮົາກໍຊິເອົາໄປໃສ່ຄົກຕຳເນາະທຸກຄົນເນາະ. ແຖວບ້ານມາມອງເອລິນ ເອລິນເຮັດຊຸບຜັກຈະບໍ່ໃສ່ໝາກຖົ່ວດິນເນາະທຸກຄົນເນາະ, ຫຼືວ່າຜູ້ໃດມັກກໍໃສ່ ແຕ່ວ່າບໍ່ເຄີຍກິນວ່າຊຸບຜັກແລ້ວໃສ່ໝາກຖົ່ວດິນເນາະທຸກຄົນ. ໃສ່ແຕ່ງາຂົ້ວຫອມໆແບບນີ້ແຫຼະ ແລ້ວກໍເອົາມາຕຳໃຫ້ພໍແຕກແບບຊີ້ເນາະທຸກຄົນເນາະ. ແລ້ວເຮົາກໍຊິເອົາເຄື່ອງຫອມທີ່ເຮົາຈີ່ນີ້ໄປຕຳ ຕຳໃຫ້ພໍລະອຽດແບບນີ້ກໍໄດ້ແລ້ວທຸກຄົນ. ຫຼືວ່າຜູ້ໃດມັກຂີງກໍໃສ່ຂີງກໍໄດ້ເດີ, ຈີ່ຂີງຕຳໃສ່ນຳກໍໄດ້ເດີທຸກຄົນ. ແລ້ວກໍມາຕຽມຊອຍຜັກບົ່ວຜັກຫອມ ແລ້ວກໍຊອຍແລ້ວລຽບຮ້ອຍແລ້ວ ເຮົາກໍຊິເອົາໄປໃສ່ຖ້ວຍພັກປະໄວ້ກ່ອນ. ແລ້ວມື້ນີ້ເຮົາກໍຊິໄປຕຽມ หั่ນຜັກທີ່ເຮົາໜຶ້ງປະໄວ້ນີ້ເນາະທຸກຄົນ. ກະຈະມີໜໍ່ໄມ້ຝຣັ່ງສີຂາວນີ້ເນາະທຸກຄົນ, หั่ນໃຫ້ເປັນທ່ອນມາພໍດີຄຳ ແລ້ວກະຕາມດ້ວຍໝາກຖົ່ວເບີກໍເຊັ່ນດຽວກັນ, หั่ນໃຫ້ເປັນທ່ອນມາພໍດີຄຳ ກິນງ່າຍເນາະທຸກຄົນ. ເຫັດນາງລົມກໍເຊັ່ນດຽວກັນເນາະ, ຖ້າອັນໃບໃດມັນດອກໃຫຍ່ໆ ເຮົາກໍຈີກອອກ ແລ້ວເຮົາກໍຈະເອົາທຸກຢ່າງມາລວມກັນ ແລ້ວກໍຕາມດ້ວຍເຄື່ອງຫອມທີ່ເຮົາຈີ່ຕຳນີ້ ແລ້ວກໍປຸງລົດຊາດ ໃສ່ແປ້ງນົວ ໃສ່ເກືອ ແລ້ວກໍໝາກເຜັດຜົງ ຕາມດ້ວຍນ້ຳປາເນາະ. ມື້ນີ້ປາແດກຂອງມາມອງເອລິນ ເອລິນໝົດເນາະທຸກຄົນ, ບໍ່ໄດ້ໃສ່ ກໍໄດ້ໃສ່ນ້ຳປາແທນ. ຜູ້ໃດມັກປາແດກຫຼາຍໆ ກໍໃສ່ປາແດກເຂົ້າໄປຫຼາຍໆແຫຼະເນາະ, ຫຼືວ່າຜູ້ໃດບໍ່ມັກປາແດກ ກໍເຮັດແບບມາມອງເອລິນ ເອລິນນີ້ເຮັດໄດ້ເນາະ, ແບບໃສ່ນ້ຳປາແທນທຸກຄົນ ແລ້ວກໍໃສ່ງາ ໃສ່ຜັກຫອມຫຍັງທຸກຢ່າງ ແລ້ວກໍຄົນຄຸກເຄົ້າໃຫ້ມັນເຂົ້າກັນດີ ກໍຊີມລົດຊາດທີ່ເຮົາມັກກໍໄດ້ແລ້ວເນາະ. ແລ້ວມື້ນີ້ເຮົາກໍມາຕຽມທອດປາແຫ້ງ ຈະກິນຄູ່ກັນກັບຊຸບຜັກທຸກຄົນ. ອັນນີ້ກໍຊື້ປາແຫ້ງ ອັນນີ້ມາຈາກຮ້ານໄທເນາະ. ປາອັນນີ້ກິນແຊບໆເດີທຸກຄົນ, ເວລາເຮົາທອດແລ້ວມັນກອບໆ ແຊບຂະໜາດທຸກຄົນ. ປາໂຕນີ້ລະມາມອງເອລິນ ເອລິນຕິດໃຈເນາະ. ທອດໃຫ້ປາຂອງເຮົາມັນມີຄວາມກອບເປັນສີເຫຼືອງທອງງາມ ແລ້ວກໍເອົາຂຶ້ນໄປພັກປະໄວ້ໃຫ້ສະເດັດນ້ຳມັນ ແລ້ວເຮົາກໍໄປຕຽມເສີບເນາະ. ຕັກຊຸບຜັກໃສ່ຖ້ວຍ ຈັດງາມໆ ພ້ອມເສີບເລີຍເນາະທຸກຄົນເນາະ. ມື້ນີ້ມາມອງເອລິນ ເອລິນກໍດີໃຈເນາະ ທີ່ໄດ້ກິນອາຫານບ້ານເຮົາ ພໍດີມີວັດຖຸດິບຢູ່ຕູ້ເນາະ. ເຫັນພີ່ນ້ອງຝັ່ງໄທເພິ່ນກຳລັງພາກັນນິຍົມກິນຊຸບຜັກບ້ານເຮົາທຸກຄົນ. ມາມອງເອລິນ ເອລິນເຫັນແລ້ວກໍ ໂອ້ຍ ອົດໃຈບໍ່ໄຫວ ກໍຈັດຕາມເລີຍເນາະ. ເມນູອັນນີ້ກິນເປັນປະຈຳຢູ່ແລ້ວ, ມັນເປັນເມນູຜັກ ກິນເພື່ອສຸຂະພາບ, ກິນດີ ກິນງ່າຍ ກິນແຊບອີກທຸກຄົນ. ແລ້ວກໍກິນຄູ່ກັນກັບເຂົ້າໜຽວຮ້ອນໆ ຈະແມ່ນເຂົ້າກັນດີຄັກ. ຖ້າເປັນຢູ່ທາງບ້ານເຮົາ ມັນກໍຈະມີຜັກຫຼາກຫຼາຍຊະນິດເອົາມາລວມກັນຊຸບນະ ແຮ່ງແຊບເດີທຸກຄົນ. ຢູ່ພີ້ມີວັດຖຸດິບແບບໃດກໍຈັດໄປຕາມວັດຖຸດິບທີ່ເຮົາມີແຫຼະເນາະ, ແຊບໄດ້ຄືກັນທຸກຄົນ, ລອງເຮັດກິນເບິ່ງເດີ.